Amo hala ke? Abo no. Ala me tan ala mo. Abung. Ồ, ກະເຣຍອາບຸງ ກະເຣຍອາບຸງ ແປວ່າກະບຸງ ກະບຸງ ກະໄມ້ພຸງເນາະ. ເພິ່ນກໍຊິເອົາໄມ້ພຸງມາສານໃຫ້ທຸກຄົນ ນີ້. ໂອ້ ນີ້ນ້ຳທໍລະມານ. ນ້ຳນ້ອຍໆເນາະ ຕໍ່ຄິວເອົາທຸກຄົນເນາະ. ບໍ່ມີຝົນຕົກ. ຝົນບໍ່ໄດ້ຕົກແລ້ວບໍ່ມີເນາະ ແມ່ເນາະ. ນ້ຳໄຫຼບໍ່ແຫ້ງບາດນີ້ນະ. ນ້ຳໄຫຼບໍ່ແຫ້ງ. ດີກໍພໍເອົາໄດ້ແລ້ວນີ້ ສ່ຳນີ້ໄດ້ແລ້ວນະ. ຈະຈຳເອີຍ ຈະມາດອກ ຕຶງດອກເອີຍ. ມາໂທຍ ມາ ເດືອດ ເນີຍດຸງແມ່ ເນີຍດຸງຄືແມ່ນ. ຫຼັງຄາກໍຍັງເຢັນໆ ເພິ່ນໃສ່ໄມ້ໄຜ່ເນາະ ໄຜ່ເອົາທຸກຄົນ. ແລ້ວກໍເຮືອນຄົວກໍເຢັນເລີຍນີ້. ເຈະນ້ຳແຫຼະນີ້ ນີ້ ນີ້ ເອົາ ເອົາ ເພິ່ນເອົາໄດ້ສອງຕຸກ ເພາະວ່າເດັກນ້ອຍເນາະ ນີ້ໜັກພໍສົມຄວນ. ແຕ່ວ່າຊິຈັບກໍບໍ່ແພ້ ກໍຕ້ອງໄດ້ຫາບເອົາຕຸກໜຶ່ງ ແລ້ວກໍຈັບເອົາຕຸກໜຶ່ງ. ນີ້ເມືອບ້ານແລ້ວ ເມືອໃຫ້ພໍ່ເມືອໃຫ້ແມ່ແລ້ວ. ສະບາຍດີພໍ່ແມ່ພີ່ນ້ອງເດີ. ມື້ນີ້ຄົມກໍຢູ່ອີກໃນໝູ່ບ້ານໜຶ່ງນະ ແລ້ວກໍຊິພາທຸກຄົນມາເບິ່ງມາຫຼິ້ນນະ ໃນໝູ່ບ້ານນີ້. ໂອ້ ໝູ່ບ້ານນີ້ເຮົາກໍ ແຕ່ກີ້ເຮົາກໍເຄີຍເຂົ້າໄປຫຼາຍເທື່ອ ແຕ່ວ່າໄປວຽກອື່ນນະ ແຕ່ກໍບໍ່ໄດ້ເຮັດຄລິບໃຫ້ທຸກຄົນ. ໃນມື້ນີ້ກໍໄດ້ມີໂອກາດໄດ້ມາຫຼິ້ນມາທ່ຽວ ໄດ້ມາບັນທຶກ ແລະ ອັບເດດໃຫ້ທຸກຄົນເບິ່ງນະ. ກວ່າແປງຢ່າໜັງອະໂຈ. ເບິ່ງກິນຍາຮ້ອນ ໂນ ໂນ ເຄີຍກວ່າເອີຍແມ່ຮ້ອນ ມານະໄມ້ນ້ຳຮ້ອນ. ມີແຕ່ນ້ອງຜູ້ດຽວນີ້ ເພິ່ນກໍຊິຢຽດຈັ່ງຊີ້ໄດ໋ ແລ້ວກໍເອົາໂຕເມັດລີບ ເມັດຈັ່ງຊີ້ແຫຼະ ເມັດໂຕງາມໆເລີຍເນາະ. ເມັດງາມໆຈັ່ງຊີ້ ເລືອກເອົາວ່າຊັ້ນຊະ. ເພິ່ນກໍຊິປັດເອົາ ໂຕໃດມັນຂີ້ແກບກໍປັດອອກເບິດ. ປ້າ ເຕັມສອງກະຕ່າໃຫຍ່ເນາະ ນີ້ ນ້ອງຜູ້ດຽວນີ້. ໂອ້ ອັນນີ້ຄືອາຊີບຂອງຊົນເຜົ່ານະ. ສ່ວນຫຼາຍກໍເຂົາຊິໃສ່ອັນນ່າ ກະຕ່າເຈະນີ້ ຫຼືວ່າກະຕ່າຫາບຟືນຫາບເຄື່ອງຂອງນະ ແລ້ວກໍນ້ອງເພິ່ນກໍຊິໃສ່. ແຕ່ວ່າສ່ວນມາກນີ້ ທາງຊົນເຜົ່າເຮົານີ້ ຈະບໍ່ຄ່ອຍໃສ່ກະສອບ ເຂົາຊິໃສ່ໂຕນີ້ກ່ອນເນາະ ໃສ່ໂຕນີ້ລະ ບັດແລ້ວກໍເຂົາຊິຊອກກະສອບມາໃສ່ກະສອບອີກ. ແຕ່ມັກງ່າຍກໍເອົາກະສອບໄປເລີຍເດ້ ບາງຄົນກໍໄດ້. ອັນໂນເກັນນາອາກາມຢູ່ເນາະ. ຍັງບໍ່ທັນໄດ້ຟັດຄືກັນເດ້. ເພິ່ນກໍຊິເລືອກເອົາຈັ່ງຊີ້ກ່ອນ ນີ້ນະ ເປັນອາຊີບຂອງຊົນເຜົ່າ ທີ່ຖ້າພໍ່ແມ່ມັນກໍບໍ່ໄດ້ເດ້ເນາະ ຕ້ອງໄດ້ ອັນນອນອາກາມເລີຍໜັງລອຍຈົກສາຢູ່ ຕ້ອງໄດ້ດີ້ນລົນຕັ້ງແຕ່ນ້ອຍທຸກຄົນນະ. ເດັກສ່ວນຫຼາຍເຂດຊົນນະບົດກໍຈະເປັນຄົນດຸໝັ່ນຂະຫຍັນພຽນໄດ໋. ໃນເມືອງກໍຄືກັນຫັ້ນແຫຼະ ແຕ່ວ່າສ່ວນນ້ອຍເຂົາຊິຕິດເກມ ຕິດອັນອື່ນ ສ່ວນຫຼາຍກໍເຂົາຊິຟັງພໍ່ແມ່ເຮັດວຽກເຮັດງານນະ. ອັນນີ້ຄືພໍ່ແມ່ສອນ. ເຢາະຈະມີຮຽນເລ ເລມີຮຽນນະ ໄມ່ງອກຢູ່ ແມ່ນເລບົນຮຽນ ເລນຳຮຽນ. ເພິ່ນບໍ່ໄດ້ຮຽນນະ ເພິ່ນອອກຈາກການຮຽນໜັງສືບໍ່? ເຮົາກໍບໍ່ຮູ້ເລີຍເນາະ. ເອົ້າ ເຂົ້າໄປຫຼິ້ນໃນບ້ານເລີຍ. ເຮົາຖາມຫຼາຍ ນ້ອງເພິ່ນກໍເຂີນແດ່ນະ. ອໍ ໝູ່ບ້ານນີ້ກໍຢູ່ທາງນີ້ກໍທຳມະຊາດຂຽວເລີຍ ກໍບໍ່ຕິໄດ້ຫຍັງທຸກຄົນ. ຍາມນີ້ກໍເດືອນ 5 ເນາະ ເຂົ້າເດືອນ 6 ກໍຊິຝົນຕົກຕະຫຼອດແຫຼະ. ທາງທົ່ງພຽງກະເລີ່ມໄຖນາເດ້ເນາະ ແຕ່ວ່າທາງເຂດຊົນນະບົດ ເຂດຊົນເຜົ່ານີ້ ເຂດພູດອຍກະກຽມສັກເຂົ້າໄຮ່. ໂອ້ ທາງນັ້ນກໍໄດ້ຍິນເຂົາວ່າມີງານດອງເດ້ເນາະ. ເຮືອນແຕ່ລະໝູ່ບ້ານກໍເກືອບຄືກັນເບິດເລີຍເນາະ ໃນການເຮັດແບບອີ່ຫຍັງ ແບບຢ່າງຄືກັນເບິດ ເຮືອນຊານນີ້ທຸກຄົນ. ໂອ້ໂຫ ນີ້ກໍຊິຢູ່ກັນຈັດກະຈາຍ ມີອີກຄອບຄົວໜຶ່ງຢູ່ພຸ້ນ ແຕ່ວ່າໂຕນີ້ກໍຊິເປັນ ກໍບໍ່ຊາບຄືກັນວ່າຈະເປັນພະຍຸງເຂົາບໍ່ ຫຼືວ່າຄອບຄົວຄົນຢູ່ບ່ອນນີ້ ຈະເປັນຕູບນ້ອຍໆເນາະ. ຊາວບ້ານ ນີ້ເຂົາປູກກ່ອນຊິເຂົ້າບ້ານເນາະ ກ່ອນຊິເຂົ້າມາໃນກໍຊິມີອັນນ່າ ຕົ້ນທີ່ມີໜາມນີ້ທຸກຄົນເນາະ ເພິ່ນກໍຊິປູກອ້ອມຮອບຕົວນີ້. ກະອີກອັນໜຶ່ງທີ່ກັນບໍ່ໃຫ້ແບ້ເຂົ້າມາບໍ ຫຼືວ່າງົວບໍ ຈັ່ງຊີ້ນະ. ເຕັມມາໂຈເລີຍ ໂຈແຕ່ງງານເກ. ນີ້ ອ້າຍເພິ່ນເດ້ ນີ້ວ່າໃຄວຽດໆຢູ່. ວຽດໆເນາະ ມາອັນເອົາຢາປະຢາສະເລ. ຕະມາອັນ ອັນຢາປະໄດ້ໄດ້ຈູ. ອັນໄດ້ຄົນເອົາແມ່ເອ. ງ່າຍ ງ່າຍອຽວ. ອຽວຫຼືບ້ານ. ໂອ້ ນະ ຈູຕະໄງມີພາ. ເລືອກໄງກໍແມ່ລອຍ. ນີ້ຈະເປັນເຮືອນກຳລັງປູກໃໝ່ໆ ໃຊ້ກໍໃຊ້ດຸງຢາວຕານເນາະ. ບໍ່ໃຊ້. ໂອ້ ຫາກະເດືອນແລ້ວເດ້ເນາະ ເຂົາຢູ່ນີ້ແລ້ວໄດ້ປະມານເດືອນໜຶ່ງນະ ນານກວ່າປະມານ. ເລືອກໃຫ້ແມ່ເລືອກເນາະທຸກຄົນ ຈະເປັນເຮືອນຂອງຊົນເຜົ່ານີ້ ນີ້ກໍຊິມີບັນໄດຂຶ້ນນີ້ເນາະ. ປ້ອນ ສຸດໜ້າຮັກເລີຍ ແລ້ວກໍຊິມີກະຕ່າເຈະຟືນບໍ ຈະເປັນນ້ອຍໆ ເພາະວ່າຄົນຢູ່ເຂດຊົນນະບົດ ຄົນແບບບໍ່ແມ່ນຊິເວົ້າດູຖູກເຂົານະ ຕົວນ້ອຍໆເນາະ. ແລ້ວກໍຂຶ້ນແບບຕົວນ້ອຍໆ ແລ້ວກໍຂຶ້ນມາພີ້ ແລ້ວກໍມີບັນໄດອີກເພິ່ນເຮັດເນາະ. ນີ້ ຕົວນີ້ເປັນເຮືອນຄົວເດີ ເປັນເຮືອນຄົວ ແລະນີ້ເຮືອນທີ່ວ່າເພິ່ນນອນ ແລ້ວກະສ່ວນມາກກໍເພິ່ນກໍຊິເຮັດອັນນ່າ ຫຼັງຄາແບບຕ່ຳໆເນາະ. ກໍບໍ່ເຂົ້າໃຈຄືກັນວ່າເປັນຫຍັງເພິ່ນຈຶ່ງເຮັດ ຖ້າຕ່ຳໆກໍຊິຮ້ອນເດ້ທຸກຄົນ. ແລ້ວກໍນີ້ ແລ້ວນີ້ກໍບັນໄດຂຶ້ນອີກເນາະ ຂຶ້ນເຮືອນ ແລ້ວກໍຊິມີຫ້ອງຄັນ. ນີ້ເຮືອນເປັນເຮືອນຂອງຊົນເຜົ່າ. ເອົາ ເຮົາເຂົ້າໄປໃນອີກ. ນີ້ ຫຼັງເຮືອນຂອງເຂົາເຈົ້າໂຕນີ້ ເຫັນບໍ່? ເຂດຊົນນະບົດອີ່ຫຼີ ເຮືອນເຂົາເຈົ້າ. ພາອ້ອມແອ້ມຫຍັງກໍບໍ່ມີຫວາເລີຍ. ເປັນຊ່ວຍ ສະບາຍດີ ສະບາຍດີເລີຍ. ສະບາຍດີ. ຕະມາໂປະເລີຍ ບົນຕະມາໂປະ. ເອົ າ ຕາມສະບາຍ ຕາມສະບາຍ. ນີ້ເນາະ ຊິມີເຈົ້າຂອງເພິ່ນກໍຊິຢູ່ນີ້ເດ້ນະ. ພາທຸກຄົນມາຫຼິ້ນມາທ່ຽວມາເບິ່ງເຂດຊົນນະບົດ. ຄືວ່າແຫຼະ ເບິ່ງຍາມນີ້ນີ້ ພາບມັນໃຫ້ໄດ້ທຸກຄົນ. ເປັນຫຍັງຈຶ່ງວ່າໃຫ້ໄດ້? ເພາະວ່າຫຍ້າ ຫຼືວ່າຕົ້ນໄມ້ຫຍັງກໍຂຽວ ຝົນຕົກແດ່. ເວລາຕອນແລງປະມານ 3 ໂມງ ຕອນແລງກໍຊິຕົກ. ມາກັນນະລູກ ຕະຕົວະປາກອກແລ້ວກັນນະລູກເລີ. ປາກອກໄມ້ປາກອກກີ້ ກໍລຸຍເອີຍ. ຈຳເອີຍ ຈຳມາດອກ ຈຶ່ງດອກເອີຍ. ມາໂທຍ ມາ ເດືອກ ນ້ອຍດຸງແມ່ ມາ ນ້ອຍດຸງຄືແມ່ນ ອີດລື ທຸກຄົນ ອີດດຸງໄອ້ອັດ. ຫຼາຍຄົນກໍຊິ ເນາະ ຫຼາຍຄົນກໍຊິບອກຄົມວ່າຄືບໍ່ເຮັດອັນຄລິບອີ່ຫຍັງເກາະ ຄລິບອີ່ຫຍັງເກາະ ຄລິບບໍລິຈາກບໍ? ຂະໜາດຕົວຄົມເອງກໍບໍ່ລອດໄດ໋. ຄົມເຄີຍປ່ອຍຄລິບໃຫ້ທຸກຄົນເບິ່ງບ້ານຄົມແລ້ວ ວ່າຊິເຮັດຄລິບບໍລິຈາກໄດ້ຈັ່ງໃດທຸກຄົນ. ທີ່ຈິງຄົມກໍຢາກເຮັດຢູ່ຄລິບບໍລິຈາກໃຫ້ຊາວບ້ານນີ້ເນາະ. ໂອ້ໂຫ ເນາະ ພາອ້ອມແອ້ມຫຍັງກໍບໍ່ມີ. ກີມອນເລະກັນນະ ເປະກະຕັງຕາຍເລະ. ອີ ບໍ່ຂໍຫົວໝື່ນເດ້. ເຂົາ ອະໄລກິນປວງນະ ກໍອຶ້ງຕັງງາຍມານນະ ຕັງນະກໍບໍ່ແຫ້. ຫຼັງຄາມັນກະທາງເທິງກະຮົ່ວເບິດເລີຍ. ຝົນຕົກກະ ໂອ້ຍ ບໍ່ຕິເລີຍເນາະ ຮົ່ວເບິດເລີຍເດ້ ເວລາຝົນຕົກນີ້. ປາໂທ້ ເປັນໜ້າສົງສານ. ທຸກຄົນກໍຊິວ່າ ຍ້ອນເຂົາຂີ້ຄ້ານເດ້ ກໍບໍ່ຮູ້ຄືກັນເນາະ. ໂຕນີ້ເປັນຄວາມສ່ວນໂຕ ກໍບໍ່ໄດ້ຖາມເຂົາ. ເຮົາກໍຖາມຢູ່ ເປັນຫຍັງຄືບໍ່ເຮັດຝາອ້ອມແອ້ມ ເຂົາວ່າເຮັດວຽກຫຼາຍຢ່າງ ເຮັດນີ້ເຮັດນັ້ນນະ ກໍເລີຍບໍ່ທັນໄດ້ເຮັດວ່າຊັ້ນຊະ. ນີ້ ໂອ້ ອັນນີ້ເປັນເຮືອນຄົວ ແລະ ອັນນີ້ເປັນເຮືອນໃຫຍ່ຂອງເຮືອນຫຼັງນີ້ ກໍໂຕນີ້ເນາະ. ເຮືອນເຂົາເຈົ້າກໍໃຫຍ່ເຕີບເດ້. ໂອ້ ເດັກນ້ອຍເກັບໝາກກະຖິນ ລະວັງຕົກເດ້ລະ. ເຂົາກໍຊິເຮັດ ເຂົ້າມາ ເຮືອນຫຼັງນ້ອຍນີ້ເນາະ. ນີ້ຈະເປັນເຮືອນຄົວເຂົາ ເປັນເຮືອນຄົວ. ອັນນີ້ບ່ອນເກັບຟືນ ເກັບຟືນກໍຍັງບໍ່ມີອັນນະ ຫຼັງຄາ. ຂະໜາດເຮືອນເຈົ້າຂອງກໍຍັງບໍ່ທັນມີຫຼັງຄາ. ຢາກເຮັດຢູ່ຄລິບໃຈບຸນອີ່ຫຍັງປະມານນີ້ ຄລິບບໍລິຈາກໃຫ້ເຂົາ ກະຄົມເອງກໍຍັງບໍ່ລອດເນາະ ເຮືອນຊານກະບໍ່ແຕກຕ່າງກັນຫຍັງກັບຊາວບ້ານເຂົາ. ແຕ່ວ່າຖ້າວ່າມີຜູ້ໃດທີ່ໃຈບຸນເບິ່ງຄລິບແລ້ວກໍຢາກມາຊ່ວຍເຂົາກໍໄດ້ທຸກຄົນນະເນາະ ຊ່ວຍຊາວບ້ານທີ່ທຸກຍາກ ກໍຄືວ່າແຫຼະ ແຕ່ລະໝູ່ບ້ານກໍມີບໍ່ອຶດ ທຸກບ້ານ ໝູ່ບ້ານທີ່ທຸກຍາກເນາະ. ອັນນີ້ກໍມີອີກເຮືອນຫຼັງໜຶ່ງທີ່ທຸກຍາກເນາະ ຈະເປັນຫຼັງຄາຫຍັງກໍໄປເນາະ ຜ້າອ້ອມແອ້ມໄປເນາະ ອ້ອມແອ້ມດ້ວຍສັງກະສີແດ່ ແລ້ວກະອີ່ຫຍັງເກາະ ໄມ້ໄຜ່ແດ່ນະ ອ້ອມແອ້ມທຸກຄົນ. ນີ້ໄປເບິດແລ້ວ ເຂດຊົນນະບົດນີ້ເນາະ ແລ້ວກໍຈະເປັນເຮືອນທີ່ທຸກຍາກຫຼາຍ. ໂອ້ ບໍ່ນ້ຳອີ່ຫຍັງ ຊາວບ້ານເຂົາລ້ຽງປາເນາະ. ຊ່ວງປີກາຍນີ້ຄົມເຄີຍມາສອງສາມເທື່ອ ເຂົາໃນໝູ່ບ້ານນີ້ມາຫຼິ້ນມາທ່ຽວຊື່ໆ ແຕ່ວ່າບໍ່ໄດ້ເຮັດຄລິບໃຫ້ທຸກຄົນເນາະ. ກະມື້ນີ້ກະມີໂອກາດໄດ້ມາຫຼິ້ນ ແລ້ວກະເຮັດຄລິບໃຫ້ທຸກຄົນໄດ້ຮັບຊົມນຳ ພ້ອມດ້ວຍຄົມນຳ ກະມ່ວນນຳກັນນະ. ໂອ້ລະ ເລື່ອງການທຳຄວາມສະອາດກະດີຢູ່ໃດ໋ເນາະ. ນີ້ ໝາຍຄວາມວ່າຄວາມສະອາດນີ້ກໍຄືສະອາດແບບເດີ່ນບ້ານທຸກຄົນ ຈະໃຫ້ທຸກຄົນທີ່ວ່າຄວາມສະອາດອີ່ຫຍັງ. ອັນນີ້ເປັນເຮືອນຄົວເລັກໆຂອງຊາວບ້ານ ບ່ອນທີ່ວ່າເຂົາເຈົ້າແຕ່ງຄົວກິນອີ່ຫຍັງປະມານນີ້ ກໍຢູ່ນີ້. ໂຕນີ້ກໍເຮືອນທີ່ໃຫຍ່ເນາະ ເຮືອນໃຫຍ່ທີ່ເຂົານອນບໍ ນີ້ຕ້ອນຮັບແຂກວ່າຊັ້ນຊະ. ແລ້ວກໍບ່ອນນີ້ກໍກອງຕະລ່າງທີ່ວ່າຊາວບ້ານກໍຈະ ຍາມທ່ຽງໆ ເວລາແດດຮ້ອນກໍມາພັກຜ່ອນຢູ່ກອງຕະລ່າງເຮືອນເນາະ. ໂຕນີ້ກໍແຕ່ລະບ້ານ ຫຼືວ່າບ້ານຂອງ FC ກໍມີຄືກັນເນາະ ໂຕນີ້ເນາະ. ນີ້ ໂອ້ ທາງນັ້ນກໍຊິມີໄມ້ພຸງນະທຸກຄົນ ເພິ່ນປູກແບບເຢັນໆນະເນາະ. ໂອ້ ສຸດຍອດອີ່ຫຼີເນາະ. ດຸງຍາເລີຍ ຕິຕິ ດຸງຍາ ໂປະລະ ໂປະລະງອບຕິດອ ນີ້ມາເລືອກໃຫ້ຖ່າຍໜ້ອຍ. ໂຕນີ້ເຮືອນຄົວຂອງຊາວບ້ານເນາະ ມັນກໍມີຫຼາຍບ້ານທີ່ວ່າຍັງທຸກຍາກທຸກຄົນ. ແວ່ລະມາແວ່ລະ ແວ່ລະຕາຫວກເລີຍ ຕາຫວກເໜືອ. ໂອ້ ບ້ານຕາຫວກເໜືອນະ. ເຮົາຖາມນ້າບ່າວເພິ່ນພຸ້ນ ອ້າຍຜູ້ນັ້ນ ແລ້ວກະລາວວ່າຕາຫວກເໜືອ ບໍ່ແມ່ນນ້າບ່າວ ລຸງເພິ່ນເນາະ. ນີ້ ຫຼັງຄາກໍຍັງເຢັນໆ ເພິ່ນໃສ່ໄມ້ໄຜ່ເນາະ ໄຜ່ເອົາທຸກຄົນ. ແລ້ວກໍເຮືອນຄົວກໍເຢັນເລີຍນີ້. ໂອ້ ເພິ່ນຍັງໃສ່ແບບດັ້ງເດີມໃນການຕຳເຂົ້າຄືເກົ່າເດ້ທຸກຄົນ. ນີ້ນະ ສະບາຍດີອາຈາ ແຕ່ວ່າຈະຫອມເດີອາຈາ. ແມ່ເຖົ້າເພິ່ນມາແຕ່ອາບນ້ຳ ແຕ່ມາຫອມເດີຕະກີ້. ຫອມເດີ ດາກອກ ກອກເຂົ້າມາ ດາກອກ. ນີ້ ເພິ່ນກໍຊິຕຳເຂົ້ານີ້ ນີ້ ບ່ອນຊາວບ້ານເພິ່ນຜະລິດເຂົ້າ ນີ້ ເຢັນຄັກເລີຍ. ເຂົາກໍຊິໃສ່ໄມ້ຕົວນີ້ເນາະ. ເອົາ ນີ້ເຮືອນຄົວຂອງຊາວບ້ານ. ຖ້າວ່າທາງບ້ານຄົມກໍຊິໃສ່ແບບໄມ້ພຸງເດ້ ປູຕົວນີ້ນະທຸກຄົນ. ຄືທຸກຄົນເຫັນເຮືອນເຮົານະ ປູຕົວນີ້ເປັນໄມ້ພຸງ ແຕ່ວ່າສ່ວນຫຼາຍບ້ານເຮົາກໍຊິເລື່ອຍໄມ້ ແລ້ວກໍແບບໄມ້ແປ້ນມາຕອກເອົາ ຕອກເອົາ ແລ້ວກໍປູ. ແຕ່ລະບ້ານກໍບໍ່ຄືກັນເດ້. ໂອ້ ຕິດໆກັນເລີຍ. ແອມາຈ່າຍດຸງເນາະ. ເຮົາຄິດວ່າເປັນພີ່ນ້ອງເຂົາ ກໍບໍ່ແມ່ນ ກໍພີ່ນ້ອງຢູ່ ພີ່ນ້ອງຢູ່ໃນບ້ານຫັ້ນລະ. ເຮົາຄິດວ່າເປັນອ້າຍນ້ອງກັນປະມານນີ້ ເປັນຫຍັງຄືວ່າຢູ່ຕິດກັນ. ກໍຄືຢູ່ເຂດເມືອງແຫຼະທຸກຄົນ ຢູ່ກັນຕິດໆກັນເລີຍເນາະ. ສະບາຍດີນີ້. ເອົາ ທຸກຄົນ ມາລິນ. ແຕ່ລະໝູ່ບ້ານນີ້ບໍ່ໃຫ້ຂາດກໍຄືໝາກຂາມເດີ. ກໍມີຕົ້ນໝາກຂາມປູກຢູ່ກາງບ້ານ ຫຼື ແຄມບ້ານ. ສັງເກດໂລດແຕ່ລະບ້ານທີ່ຄົມເຄີຍໄປນະ ກໍຊິມີຕົ້ນໝາກຂາມທີ່ຕັ້ງຢູ່ແຄມບ້ານ ຫຼື ກາງບ້ານ ແລ້ວກໍໝາກມ່ວງ ໝາກມີ. ເພາະວ່າບາງທີເຂົາຕັ້ງໃຈປູກແດ່ ແລ້ວກະບາງທີກະເຂົາບໍ່ໄດ້ປູກຕອນທີ່ວ່າຍັງແຕ່ກີ້ນ້ອຍໆເນາະ ເດັກນ້ອຍເຂົາເຈົ້າມັກກິນໝາກຂາມ ແລ້ວກະຖິ້ມໃນມັນ ມັນກະຊິແຕກດອກ ມັນກະຊິເກີດອີ່ຫຍັງກໍເປັນຕົ້ນເປັນໝາກແຫຼະບັດນີ້. ບາງທີເຂົາກໍປູກເນາະ ຄືໝາກຂາມຈັ່ງຊີ້ກໍມີເຈົ້າຂອງຢູ່. ບາງທີກໍເຂົາ ຄືເຮົາວ່າແຫຼະ ມັນແຕກເອງ ບໍ່ໄດ້ປູກ ມັນເກີດເອງ ແລ້ວເຂົາຮັກສາດູແລເລີຍ ກໍເປັນເຈົ້າຂອງເຂົາເລີຍບັດນີ້. ຕົວລະມາຫຍັງແປະນັ້ນ? ເອີ ເອົາ ເອົາ ກະນາງ ໂນ ກະນາງ ອະເດີເລີ ໂຕໂດເດີ ໂປຢ່າງຕໍ່ເລີ ໂຮຍແຊໂປ ໂຮຍ ໂຮຍ ມາສະບາຍດີບໍ່? ແຕ່ມາຈົບບໍ່? ເອົາ ປູ່ເພິ່ນມາແຕ່ອີ່ຫຍັງກໍເບິ່ງສັດເນາະ ສັດລ້ຽງວ່າຊັ້ນຊະ. ຄືຄົມວ່າເດ້ ສ່ວນຫຼາຍເຂົາເຈົ້າມັກປູກຕົ້ນມັນອີ່ຫຍັງວະ ຄົມກໍບໍ່ຮູ້ພາສາລາວເອີ້ນແນວໃດວະໂຕນີ້ ຂະໜາດພາສາຊົນເຜົ່າກໍບໍ່ຮູ້ ຄົມບໍ່ຮູ້ເລີຍວ່າຕົ້ນອີ່ຫຍັງ ກໍເລີຍຊີ້ໃຫ້ທຸກຄົນເບິ່ງ ຂໍອະໄພທຸກຄົນ ພາສາຂອງເຈົ້າຂອງກໍຍັງບໍ່ຮູ້ເນາະ ເພາະວ່າຢູ່ບ້ານຄົມບໍ່ເຄີຍເຫັນນະ ບໍ່ເຄີຍມີຜູ້ໃດປູກ. ກະເຂດນີ້ກໍຊິສຸດເທົ່ານີ້ເດ້ນະ ບ້ານນີ້ ທ່ຽວຈົນທົ່ວໝູ່ບ້ານລະ. ນີ້ ເຮືອນນີ້ກໍງາມ. ບ້ານເຮົາເປັນບ້ານເຕົ້າຮວກບໍ່ ເຂົາເຈົ້າເວົ້າໄດ໋ທຸກຄົນ. ຢູ່ຕິດໆກັນເລີຍ. ໂອ້ໂຫ ສຸດຍອດອີ່ຫຼີ. ນີ້ ເອົາ ເອົາ ໄປໃຫ້ມັນສຸດເລີຍ. ບ້ານນີ້ກໍໃຫຍ່ເຕີບໜຶ່ງຢູ່ເນາະ. ນີ້ແມ່ເຖົ້າເພິ່ນໄປຕັກນ້ຳໃສບາດນີ້ ສະແດງວ່າບໍ່ມີນ້ຳບໍ່ຢູ່ນີ້ ເບິ່ງຊິຖາມ. ເດີ ໂຕມາຢູ່ປະຢິດອະຈະ ເອີ ກິນມາໂຕແວະແລ້ວເນາະ ກິນເອົາເດີ ເອີ ເດີ. ສະແດງວ່າເຂົາວ່າຢູ່ໃນໝູ່ບ້ານເຮົານີ້ບໍ່ມີນ້ຳເດ້ທຸກຄົນເນາະ. ເອີ ເດີເນາະ. ນີ້ ເດີກອກໂນລະ ເຍຍະ ເຢັດ ນ້ຳທີ່ຊາວບ້ານເພິ່ນມັກຕັກມັກເອົາ ສ່ວນຫຼາຍກໍຢູ່ນີ້ເດ້. ນີ້ນ້ຳນ້ອຍໆ ນີ້ ໂອ້ ນີ້ນ້ຳທໍລະມານ. ເອີ ນ້ຳນ້ອຍໆເນາະ ຕໍ່ຄິວເອົາທຸກຄົນເນາະ. ບໍ່ມີຝົນຕົກ. ເອີ ຝົນບໍ່ໄດ້ຕົກແລ້ວບໍ່ມີເນາະ. ແມ່ນເນາະ. ນ້ຳໄຫຼບໍ່ແຫ້ງບາດນີ້ນະ. ນ້ຳໄຫຼບໍ່ແຫ້ງ. ດີກໍພໍເອົາໄດ້ແລ້ວນີ້ ສ່ຳນີ້ໄດ້ແລ້ວນະ. ນີ້ນ້ອງເພິ່ນເຈະລະ ເຈະນ້ຳແລ້ວນີ້ ນີ້ ນີ້ ເອົາ ເອົາ ເອີ ເພິ່ນເອົາໄດ້ສອງຕຸກ ເພາະວ່າເດັກນ້ອຍເນາະ ນີ້ໜັກພໍສົມຄວນ ແຕ່ວ່າຊິຈັບກໍບໍ່ແພ້ ກໍຕ້ອງໄດ້ຫາບເອົາຕຸກໜຶ່ງ ແລ້ວກໍຈັບເອົາຕຸກໜຶ່ງ. ນີ້ເມືອບ້ານແລ້ວ ເມືອໃຫ້ພໍ່ເມືອໃຫ້ແມ່ແລ້ວເນາະ. ພໍ່ແມ່ກໍໄປໄຮ່ໄປສວນ ຈັກໜ້ອຍມານ້ຳກໍເຕັມໄຮ່ເຕັມກະຖັງແລ້ວ. ນີ້ຄືແມ່ຍ່າເພິ່ນກໍເອົານີ້ ໂອ້ໂຫ ກ່ອນຊິເຕັມຕຸກໜຶ່ງກໍໃຊ້ເວລາເດ້ທຸກຄົນເນາະ. ມັນບໍ່ຄືຢູ່ເຂດອັນນ່າ ຕົວເມືອງເດ້ທຸກຄົນ ກໍຊິມີນ້ຳໃຜນ້ຳມັນ ແຕ່ວ່າເຂດຊົນນະບົດເຮົາ ໃນໝູ່ບ້ານເຮົາກໍຕ້ອງໄດ້ໃຊ້ເວລາໃນການເອົານ້ຳນະ ໃຊ້ຄິວເດ້. ແຕ່ກີ້ໜ້າຈະເປັນໂຕນີ້ເນາະ ເພິ່ນໃຊ້ ແລ້ວກະເຫິງໆ ແລ້ວກະຊິເພພັງ ຫຼືວ່າມັນຂຶ້ນບໍ່ແຫ້ງບໍ? ເອົາ ກໍເອົາລົງມາໃສ່ໃນນີ້. ຂຶ້ນບໍ່ແຫ້ງ. ແຍະຕະແວນໂລກະນຶມຕະໂນຕະປະອິດດາ ແລະ ເວເຮີ ເອີ ແປນຕຸ. ນາເອີ ນຳຫ້ອຍ ນອກເລະຫ້ອຍ. ໃນໝູ່ບ້ານເຮົາຖືວ່າ ໝູ່ບ້ານຕົວນີ້ກໍມີບ່ອນເອົານ້ຳສາມບ່ອນ ແຕ່ວ່ານ້ຳອີກສອງບ່ອນກໍນ້ຳບໍ່ມານະ ປະມານນີ້ເນາະ. ແລ້ວກໍຍັງແຕ່ຕົວນີ້ບາດນີ້ນະ ນ້ຳມັນຊິມາ ແລ້ວກໍໝົດບ້ານກໍຕ້ອງໄດ້ເອົາຕົວນີ້. ຖ້າວ່າເຂົາເຈົ້າອາບກໍພຸ້ນແຫຼະ ອາບນ້ຳຫ້ວຍພຸ້ນແຫຼະ ນ້ຳເຊລະມັງພຸ້ນແຫຼະ. ແຕ່ວ່ານ້ຳເຊລະມັງກໍຂຸ່ນຕິຕອນນີ້ນະ ຕິກັນເລີຍອາຍະ ເຊລະມັງ. ຂຸ່ນແລ້ວກໍເຮັດແນວໃດບາດນີ້? ຄົມເຄີຍອາບແຫຼະ ນ້ຳເຊລະມັງນີ້ຂາຍຕົວເບິດເນາະ ເປັນຕຸ່ມ. ຕອນນີ້ກໍຍັງຢູ່ເດ້ ຍັງເປັນນະທຸກຄົນ ຍັງບໍ່ທັນໄດ້ດີ ເປັນຕຸ່ມ. ນີ້ແຫຼະ ມີເງິນເດ້ ຊິເຈາະນ້ຳໃຫ້ທຸກຄົນນີ້ ໃຫ້ໃນບ້ານເຮົານີ້. ຄົມເຈາະອີ່ຫຼີເດ້ ຖ້າມີເງິນນີ້ ຊິເຈາະໃຫ້ຊ່ວຍຊາວບ້ານເພິ່ນເຮັດແບບນ້ຳໂປ້ມທີ່ເຂົາໂປ້ມເອົາ ປະມານນີ້ເນາະ. ນີ້ກໍສຸດຮອດນັ້ນເດີທຸກຄົນ. ເຮົາຊິກັບມາເບິ່ງວ່າທາງພີ້. ຢ້ຽມ. ໂອ້ ແບ້ ຕອນນີ້ລາຄາແບ້ກະເລີ່ມຂຶ້ນບໍ່ ກໍບໍ່ຮູ້ເດ້. ຄົມກໍບໍ່ເຄີຍຊື້ປ່ຽນອີ່ຫຍັງເກາະສັດລ້ຽງນະ ບໍ່ເຄີຍຊື້ ກໍເຄີຍລ້ຽງຢູ່ ແຕ່ບໍ່ເຄີຍໄປຊື້ ບໍ່ເຄີຍໄປຂາຍ. ມີແຕ່ອ້າຍເຮົາຢູ່ບ້ານເຄີຍໄປຂາຍ. ສ່ວນຫຼາຍກະຄົນຫວຽດມາຊື້ເນາະ ຂາຍໃຫ້ຄົນຫວຽດ ບາງທີກະອອກໄປຂາຍຢູ່ປະເທດຫວຽດພຸ້ນ. ແບ້ເຮົາເອງຫັ້ນແຫຼະ ແບ້ເຮົາລ້ຽງ. ໂອ້ ກະຕ່າເພິ່ນ ກະຕ່າຫາບເຄື່ອງ ງາມໆເນາະ. ໂອ້ ສຸດຍອດ. ແລ້ວກະເຮືອນນີ້ຫຼັງສູງເນາະ ຫຼັງສູງ ແລ້ວກະເພິ່ນກະຊິແບບເອົາເສົາມາຍ້ອງໄວ້ເນາະ ແລ້ວກະມີຕໍໝໍ ເພິ່ນເຮັດອີ່ຫຍັງເກາະ ປູນເດ້ເນາະ ແລ້ວກະຍ້ອງໄວ້ຈັ່ງຊີ້ໄດ໋ເນາະ. ໂອ້ໂທ້ ເນາະ ໂອເຄ ໄມ້ເລີຍຢູ່ຕາຍ ເຈ້ ຫຼືໄນໆ ເອົາມາຫາລາກ ເອົາບໍ່ເນາະ ອາລາ ແມ່ຕາຍເນາະ ອາລາມາ ອາບຸງ ໂອ້ ກະເຣຍບຸງ ກະເຣຍບຸງ ແປວ່າກະບຸງ ກະບຸງ ກະໄມ້ພຸງເນາະ. ເພິ່ນກໍຊິເອົາໄມ້ພຸງມາສານໃຫ້ທຸກຄົນ ນີ້ເນາະ ລວດລາຍສີມືຂອງພໍ່ເຮົາ ນີ້ ມັນເນາະ ກະຕ່າເນາະ ເຫຼືອ ຫຼືມາກະເຣຍເຕີຍ ກະເຣຍກໍແປວ່າກະບຸງນະ ປະມານນີ້. ເພິ່ນກຳລັງຊິເຮັດອັນນັ້ນ ຕີນນີ້ເນາະ. ໂອ້ ມັນລຳເນາະ ລິ ໃຊ່ໄງແມ່ຕາຍຫຍັງບໍ່ ປາໂທ້ ສຸດຍອດ. ນີ້ ຫຼາຍຂະໜາດເລີຍ. ພໍ່ເພິ່ນເປັນນາຍບ້ານເດ້ເນາະ ຢູ່ລາມເກີດນາຍບ້ານ. ງ່າຍຈະກິນລອຍ ກິນແມ່ໄງ ກໍສັ່ງຫ້າມເກີດຢູ່. ແຕ່ກີ້ພໍ່ເພິ່ນເປັນນາຍບ້ານໃຫ້ທຸກຄົນ ແຕ່ວ່າລາວວ່າຕອນນີ້ເພິ່ນພັກຜ່ອນແລ້ວເນາະ ເນື່ອງຈາກສຸຂະພາບເຮົາກໍເຖົ້າແກ່ ກໍມອບໃຫ້ຜູ້ອື່ນຕຳແໜ່ງໃຫ້ເຂົານະ. ເພາະວ່າແຕ່ກີ້ຄົມເຄີຍຂຶ້ນໄປຫຼິ້ນໄປທ່ຽວເນາະ ເຄີຍຂຶ້ນຢູ່ເຮືອນພໍ່ເພິ່ນ ແຕ່ບໍ່ຮູ້ພໍ່ເພິ່ນຊິຈື່ເຮົາຫຼືບໍ່ເນາະ. ນີ້ເຮືອນຄົວ ເອົາ ກະປະມານນີ້ເດ້ທຸກຄົນນະ. ເຮົາກໍໄດ້ໃຊ້ເວລາໃນບ້ານນີ້ຫຼາຍເຕີບ ໃນການຫຼິ້ນການທ່ຽວນະ ມາເບິ່ງວິຖີຊີວິດຂອງຊາວບ້ານເຮົາ ໃນການເປັນຢູ່ຂອງຊາວບ້ານເຮົາ ມາຢ້ຽມຢາມຕາມຂ່າວ ແລ້ວກະມາຝາກໃຫ້ FC ໄດ້ຮັບຊົມພາບບັນຍາກາດເນາະ ເຮືອນຊານບ້ານຊ່ອງນະ. ແລ້ວກະໝູ່ບ້ານເຮົາກໍຊິມີຫຼັກອີ່ຫຍັງເກາະ ສັນຍານເນາະ ເປັນສະຖານີສັນຍານໂທລະສັບ ຫຼື ມືຖື. ນີ້ເຮົາກໍຈະໄດ້ກັບອີກເດ້ ເອົາໄດ້ທຸກຄົນ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍຢ່າງເດ້ ກໍມາຫຼິ້ນມາທ່ຽວ. ສຳລັບບ້ານເຮົາກໍຂໍຈົບພຽງເທົ່ານີ້. ຫາກມັກ ຮັກຄລິບນີ້ ຢ່າລືມກົດໄລ ກົດແຊ ກົດຕິດຕາມຄລິບຂອງຄົມເຜົ່າກະໂດໄດ້ນະ. ກົດໄລ ກົດແຊ ກົດຊັບສະໄຄຣບ໌ມາກໍໄດ້ເນາະທຸກຄົນ ຄອມເມັນຕິຊົມກັນໄດ້ເດີ. ຂອບໃຈທຸກຄົນຫຼາຍໆເດີ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເດີ. ຂອບໃຈຫຼາຍໆເດີ. ບາຍບາຍທຸກຄົນ.